ໃນສະໄໝດົນນານມາແລ້ວ ມີຊາວນາຜູ້ໜຶ່ງອາໄສຢູ່ໃນໝູ່ບ້ານແຫ່ງໜຶ່ງ. ລາວເປັນຄົນໃຈດີ ແລະ ມີເມດຕາຕໍ່ສັດທັງຫຼາຍ. ຊາວນາໄດ້ຍ່າງອອກຈາກໝູ່ບ້ານເພື່ອໄປນາຂອງລາວ. ຊາວນາກຳລັງໄປໄຮ່ໄປນາ. ມື້ໜຶ່ງໃນລະດູຝົນ, ໃນມື້ທີ່ອາກາດໜາວເຢັນ, ຂະນະທີ່ລາວກຳລັງໄຖນາຢູ່, ລາວໄດ້ເຫັນງູເຫົ່າໂຕໜຶ່ງຖືກແຊ່ແຂງຢູ່ຂ້າງທົ່ງນາ ຂ້າງຕົ້ນໄມ້ໃຫຍ່. ດ້ວຍຄວາມສົງສານ, ລາວຈຶ່ງໄດ້ເອົາມັນຂຶ້ນມາຊ້ອນໄວ້ໃນເສື້ອຂອງລາວ ເພື່ອໃຫ້ມັນອົບອຸ່ນ. ເມື່ອເຖິງບ້ານ, ລາວໄດ້ເອົາງູເຫົ່າອອກມາຈາກເສື້ອຂອງລາວ ແລະ ວາງມັນໄວ້ຂ້າງເຕົາໄຟ. ງູເຫົ່າຄ່ອຍຟື້ນຄືນມາຈາກຄວາມໜາວເຢັນ, ມັນເລີ່ມເຄື່ອນໄຫວ ແລະ ແຜ່ແມ່ເບ້ຍ. ແຕ່ແລ້ວສິ່ງທີ່ບໍ່ຄາດຄິດກໍເກີດຂຶ້ນ, ງູເຫົ່າໄດ້ກັດໃສ່ແຂນຂອງຊາວນາ. ຊາວນາຕົກໃຈ ແລະ ຮ້ອງຂຶ້ນວ່າ, ເຈົ້າເປັນສັດທີ່ບໍ່ຮູ້ບຸນຄຸນແທ້, ຂ້ອຍຊ່ວຍເຈົ້າໃຫ້ລອດຕາຍ, ແຕ່ກັບມາທຳຮ້າຍຂ້ອຍແທນ. ງູເຫົ່າຕອບວ່າ, ຂ້ອຍກໍເປັນແບບນີ້ແຫຼະ, ຢ່າຄິດວ່າການເຮັດດີກັບຄົນຊົ່ວຈະໄດ້ຮັບຜົນຕອບແທນທີ່ດີ. ທຳມະຊາດຂອງຂ້ອຍຄືການເປັນສັດທີ່ມີພິດ ແລະ ຂ້ອຍກໍບໍ່ສາມາດປ່ຽນແປງມັນໄດ້. ຮາຮາຮາ. ຊາວນາຮ້ອງດ້ວຍຄວາມເຈັບປວດ ແລະ ຮູ້ສຶກເສຍໃຈກັບສິ່ງທີ່ເກີດຂຶ້ນ. ລາວໄດ້ແຕ່ຖອນຫາຍໃຈ ແລະ ເວົ້າວ່າ, ຂ້ອຍຄົງຈະໂງ່ເອງທີ່ຊ່ວຍສັດຮ້າຍແບບເຈົ້າ. ງູເຫົ່າຫົວຂວັນ ແລະ ຫາຍຈາກໄປ. ຊາວນາໄດ້ແຕ່ເບິ່ງມັນໄປດ້ວຍຄວາມໂສກເສົ້າ. ລາວໄດ້ຮຽນຮູ້ບົດຮຽນອັນລ້ຳຄ່າວ່າ, ການເຮັດດີກັບຄົນຊົ່ວອາດຈະບໍ່ໄດ້ຮັບຜົນຕອບແທນທີ່ດີ, ດັ່ງນັ້ນເຮົາຄວນພິຈາລະນາໃຫ້ດີກ່ອນທີ່ຈະຊ່ວຍເຫຼືອໃຜ.